ກາດຂອງລັດຖະບານປະຈຳລາວພັດຖິ່ນ. ເພື່ອນຮ່ວມຊາດທີ່ຮັກແພງ ແລະ ນັບຖືທັງຫຼາຍ, ໃນໂອກາດທີ່ປະເທດຊາດອັນແສນຮັກຂອງພວກເຮົາຖືກໂອນເຂົ້າເປັນຫວຽດນາມເປັນຄັ້ງສຸດທ້າຍ ໂດຍອາໄສເງື່ອນໄຂທາງກົດໝາຍ ເພື່ອການຮັບຮອງຈາກສາກົນຕາມນະໂຍບາຍມະຕິຂອງກອງປະຊຸມລັດຖະສະພາລາວ-ຫວຽດ ວັນທີ 23 ເມສາ 2012 ທີ່ແຂວງເຊີນລາ ຫວຽດນາມພາກເໜືອ, ເຊິ່ງທັງສອງຝ່າຍປະກາດຈັດຕັ້ງສະພາແຫ່ງຊາດຫວຽດນາມ-ລາວຂຶ້ນ The National Assembly of Vietnam and Laos. ເນື່ອງໃນໂອກາດອັນໝາຍເຖິງຄວາມດັບສູນຂອງປະເທດລາວ ເຊິ່ງມີອາຍຸຍາວນານມາໄດ້ຫຼາຍພັນປີ, ຕໍ່ໄປນີ້ຈະໄດ້ກາຍເປັນດິນແດນຂອງຫວຽດນາມ ໃນຊື່ປະເທດສາທາລະນະລັດລາວ-ຫວຽດ ຄືສະຫະພັນອິນໂດຈີນແຫ່ງຫວຽດນາມ. ໃນທີ່ສຸດ, ປະເທດຂອງພວກເຮົາ ແລະ ຊື່ອັນທີ່ມີກຽດສະຫງ່າງາມຂອງປະຊາຊົນຊາດລາວ ນັບມື້ແຕ່ຈະເລືອນລາງຈາງຫາຍໄປຈາກການຮັບຮູ້ຂອງຊາວໂລກ ນັບແຕ່ປີ 2012 ເປັນຕົ້ນໄປ. ສະນັ້ນ, ນັບແຕ່ວັນນີ້ເປັນຕົ້ນໄປ, ລັດຖະບານປະຈຳລາວພັດຖິ່ນ ທີ່ປະກາດຕົວຂຶ້ນມາໃນວັນທີ 6 ພຶດສະພາ 2003 ຢູ່ທີ່ສະຫະລັດອາເມລິກາ ແລະ ມີກອງປະຊຸມທາງການຖະແຫຼງນະໂຍບາຍຂຶ້ນຢູ່ເມືອງເມີເຟຣສໂບໂຣ ລັດເທນເນຊີ ສະຫະລັດອາເມລິກາ ເພື່ອສືບຕໍ່ອາຍຸຂອງລັດຖະບານປະຈຳລາວເດີມ ຊຶ່ງໄດ້ຮັບເອກະລາດຈາກປະເທດຝຣັ່ງເສດ ໃນວັນທີ 19 ກໍລະກະດາ ປີ 1949 ແລະ ແລ້ວກໍໄດ້ຖືກຮັບຮອງຈາກນານາຊາດເກົ້າປະເທດໃນກອງປະຊຸມເຊີແນວ ປີ 1954 ອີກຄັ້ງໜຶ່ງ ໂດຍຮັບເອົາເອກະລາດຢ່າງສົມບູນຈາກກອງປະຊຸມດັ່ງກ່າວ ແລະ ພະລາຊະອານາຈັກລາວໄດ້ຖືກຮັບເຂົ້າເປັນສະມາຊິກອົງການສະຫະປະຊາຊາດໃນວັນທີ 14 ທັນວາ 1955 ເພື່ອໄດ້ຮັບຮູ້ຮ່ວມກັນລະຫວ່າງຊາວລາວໃນທົ່ວໂລກ ທັງຢູ່ພາຍໃນລາວ ແລະ ຢູ່ຕ່າງປະເທດວ່າ ລັດຖະບານພະລາຊະອານາຈັກລາວບໍ່ຮັບຮູ້ມະຕິກອງປະຊຸມລາວ-ຫວຽດ ວັນທີ 23 ສິງຫາ 2012 ທີ່ແຂວງເຊີນລາ ແລະ ບໍ່ຮັບຮູ້ຕະຫຼອດມາຕໍ່ການຄວບຄຸມຂອງລາວຂອງຫວຽດນາມ ໂດຍສະເພາະໃນທຸກໆຂໍ້ສັນຍາສອງຝ່າຍ ວັນທີ 18 ກໍລະກະດາ 1917. ບັດນີ້ ແລະ ຕັ້ງແຕ່ບັດນີ້ເປັນຕົ້ນໄປ, ພວກເຮົາ ລັດຖະບານປະຈຳລາວພັດຖິ່ນ ໂດຍຜ່ານປະກາດສະບັບນີ້ ຂໍແຈ້ງໃຫ້ນານາຊາດທົ່ວໂລກ ແລະ ບັນດາຊົນຊາວລາວເພື່ອນຮ່ວມຊາດທຸກແຫ່ງຫົນ ເພື່ອຊາບວ່າ ລັດຖະບານເຮົາບໍ່ຮັບຮູ້ການຍຸບປະເທດລາວ, ບໍ່ຮັບຮູ້ການໂອນຊາດລາວ, ດິນແດນລາວເຂົ້າເປັນຂອງຫວຽດນາມໂດຍເດັດຂາດ. ພວກເຮົາຂໍປະກາດໃຫ້ນານາຊາດຊາບວ່າ ລັດຖະບານພະລາຊະອານາຈັກລາວ ແລະ ປະຊາຊົນລາວຍັງມີສິດອັນຊອບທຳ ຈະຕໍ່ສູ້ສະຫງວນສິດອະທິປະໄຕ, ເອກະລາດ ແລະ ເຂດນ້ຳແດນດິນຂອງຊາດຕົນເອງໃຫ້ຄົງຢູ່ເປັນຂອງປະຊາຊົນລາວຕໍ່ໄປຢ່າງບໍ່ສິ້ນສຸດ. ນີ້ໜຶ່ງ, ຂໍ້ທີໜຶ່ງ, ຮຽກຮ້ອງໃຫ້ສາກົນນານາຊາດ ແລະ ບັນດາປະເທດມະຫາອຳນາດທຸກປະເທດ, ໂດຍສະເພາະອົງການສະຫະປະຊາຊາດ, ຈົ່ງຕັດສິນໃຈດ່ວນ ຮັບກັບຄືນເອົາຄວາມຮັບຜິດຊອບແກ້ໄຂບັນຫາລາວໃໝ່ ຕາມປະກາດສາກົນວ່າດ້ວຍສິດທິມະນຸດ ແລະ ບັນດາສັນຍາສາກົນຕ່າງໆທີ່ກ່ຽວກັບລາວ ຄືສັນຍາເຊີແນວ 1954, ສັນຍາເຊີແນວ 1962 ແລະ ສັນຍາປາຣີວັນທີ 27 ມົກກະລາ 1973 ອັນເປັນພື້ນຖານຂອງສັນຍາວຽງຈັນວັນທີ 21 ກຸມພາ 1973 ລະຫວ່າງລາວສອງຝ່າຍ. ສອງ, ລັດຖະບານພະລາຊະອານາຈັກລາວ ຂໍປະກາດຢ່າງເດັດດ່ຽວ ບໍ່ຮັບຮູ້ສັນຍາມິດຕະພາບລາວ-ຫວຽດຂອງແກ້ວ ວັນທີ 18 ກໍລະກະດາ 1917 ທີ່ເຊັນກັນລະຫວ່າງລາວຄອມມູນິດກຸ່ມລູກມືກັບຫວຽດນາມຄອມມູນິດຜູ້ຮຸກຮານພະລາຊະອານາຈັກລາວ ແລະ ຂໍປະກາດຢ່າງເດັດດ່ຽວ ບໍ່ຮັບຮູ້ມະຕິກອງປະຊຸມລະຫວ່າງສະພາຮຸ່ນ ສປປ ລາວ ກັບສະພາແຫ່ງຊາດຫວຽດນາມ ວັນທີ 23 ເມສາ 2012 ຢູ່ແຂວງເຊີນລາ ຫວຽດນາມພາກເໜືອ, ເຊິ່ງເປັນມະຕິສ້າງຕັ້ງສະພາແຫ່ງຊາດຫວຽດນາມ-ລາວ The National Assembly of Vietnam and Laos ເຊິ່ງເປັນມະຕິໃຫ້ຫວຽດນາມກືນກິນລາວຢ່າງຊອບທຳ ໂດຍອ້າງມະຕິມະຫາຊົນລາວ, ເຊິ່ງຫວຽດນາມຈະປະກາດກົດໝາຍລັດຖະທຳມະນູນສະຫະພັນອິນໂດຈີນຂອງພວກມັນຂຶ້ນ, ຍຸບປະເທດລາວ ແລະ ຍຸບຊາດລາວຢ່າງເປັນທາງການ, ຄືກັບທີ່ຫວຽດນາມເຄີຍຍຶດຄອງປະເທດຈຳປາເພື່ອກືນກິນຊາດຂອງຈຳປາຕະຫຼອດມາ ນັບແຕ່ 600 ປີຜ່ານມາແລ້ວ. ຂໍ້ທີສາມ, ລັດຖະບານພະລາຊະອານາຈັກລາວພັດຖິ່ນ ຂໍປະກາດຢ່າງອົງອາດ ເພື່ອຕໍ່ສູ້ຟື້ນຟູພະລາຊະບັນລັງລາວຄືນ, ລົບລ້າງລະບອບຄົນຊົ່ວ ສປປ ລາວ ແຫ່ງຫວຽດນາມ ໃຫ້ ສາບສູນຫາຍໄປຈາກພື້ນແຜ່ນດິນລາວຂອງພວກເຮົາ ແລະ ຂໍປະກາດຢ່າງເດັດດ່ຽວມາພ້ອມນີ້ອີກ ຈະຕໍ່ສູ້ນຳເອົາລັດຖະບານປະຊາຊົນລາວພັດຖິ່ນກັບຄືນສູ່ແຜ່ນດິນຊາດ ຕາມເຈດຕະນາລົມອັນດັ້ງເດີມທີ່ປະກາດຟື້ນຟູລັດຖະບານນີ້ຂຶ້ນ ວັນທີ 6 ພຶດສະພາ 2003 ແລະ ຕາມຄຳຮຽກຮ້ອງຕ້ອງການຂອງປະຊາຊົນລາວພາຍໃນປະເທດ ເຊິ່ງບັນດາພວກຢູ່ໃນສັນແຖວອຳນາດການປົກຄອງ ສປປ ລາວ ທີ່ບໍ່ຍອມຮັບເປັນພົນລະເມືອງຂອງຫວຽດນາມ ແລະ ບໍ່ຍອມຮັບຢູ່ພາຍໃຕ້ອຳນາດການປົກຄອງຂອງຮ່າໂນ້ຍ ຄືພວກທີ່ບໍ່ຍອມປ່ຽນສັນຊາດຕົນເອງເປັນແກວນັ້ນເອງ. ພວກເຂົາເຫຼົ່ານັ້ນພ້ອມແລ້ວທີ່ຈະຮ່ວມມືນຳລັດຖະບານປະຊາຊົນລາວ ພາຍໃຕ້ພະບໍລົມໂພທິສົມພານຂອງພະເຈົ້າມະຫາຊີວິດລາວຂັ້ນຕໍ່ໄປ. ຂໍ້ທີສີ່ ລັດຖະບານປະຊາຊົນລາວພັດຖິ່ນຂໍປະກາດຢ່າງສະຫງ່າຜ່າເຜີຍ ຈະນຳເອົາລະບອບສິນທຳ ແລະ ລະບອບອັນເປັນທຳ ແລະ ມີສິນທຳກັບຄືນລາວ, ຈະນຳເອົາລະບອບປະຊາທິປະໄຕອັນຊອບທຳ ແລະ ສິດທິມະນຸດພາຍໃຕ້ສິນທຳອັນດີ ກັບຄືນສ້າງປະເທດລາວໃຫ້ກ້ານກຸ່ງຮຸ່ງເຮືອງ, ນຳພາປະຊາຊົນລາວເຂົ້າສູ່ກະແສວິວັດແຫ່ງໂລກຂອງສະຕະວັດທີ 21. ສະນັ້ນ ພ້ອມນີ້ຈຶ່ງຂໍປະກາດມາຍັງເພື່ອນຮ່ວມຊາດລາວທຸກແຫ່ງຫົນ ທັງພາຍໃນລາວ ແລະ ທົ່ວໂລກ ເພື່ອຊາບວ່າຄົງຈະໝົດເວລາແລ້ວທີ່ຈະສ້າງດຳລົງຊີວິດ ແລະ ດຳເນີນຊີວິດຂອງກຸ່ມໃຜກຸ່ມມັນຕໍ່ໄປ ເລັກໆນ້ອຍໆ ກະຈິດກະຈີ ກະຈັດກະຈາຍ. ເຖິງເວລາແລ້ວທີ່ຈະຕ້ອງຮ່ວມຊີວິດກັນ ສ້າງກຸ່ມກະບວນການວິວັດແຫ່ງຊາດ, ຕຽມການຕໍ່ສູ້ເພື່ອດຳລົງເຊື້ອຊາດເຜົ່າພັນ.